ນີ້ຄືການຊ້ອມພາຍເຮືອຂະບວນພະຍຸຫາດຍາດຕາທາງຊົນລະມານ. ອັນນີ້ກໍຄືການຊ້ອມຂອງທະຫານເນາະທຸກຄົນ. ໃນເດືອນໜຶ່ງເພິ່ນກໍຊິຊ້ອມປະມານສອງຫາສາມຄັ້ງ, ບາງເດືອນກໍສີ່ຄັ້ງກໍມີເນາະທຸກຄົນເນາະ. ກໍຄອຍຕິດຕາມເນາະທຸກຄົນເນາະ ໃນການຊ້ອມຄັ້ງນີ້ເນາະ, ເພາະວ່ານານໆທີເນາະທຸກຄົນເນາະ ມີເທື່ອໜຶ່ງເນາະທຸກຄົນ, ຕ້ອງບໍ່ພາດນະທຸກຄົນເນາະ. ອັນນີ້ກໍຄືການຊ້ອມນັ້ນເອງທຸກຄົນ. ເຮືອແຕ່ລະລຳຖືວ່າສວຍງາມອະລັງການສຸດໆ. ເຮືອລຳໃດທີ່ບໍ່ເຄີຍເຫັນກໍໄດ້ເຫັນມື້ນີ້ເນາະທຸກຄົນເນາະ, ກໍດີໃຈຫຼາຍເນາະທີ່ໄດ້ໄປເບິ່ງໄປຊົມກັນເນາະທຸກຄົນ. ສຳລັບເຮືອສອງລຳນີ້ ພີ່ໆ FC ຄົນໃດທີ່ຮູ້ຈັກຊື່ເນາະທຸກຄົນເນາະ ກໍຄອມເມັນໃຕ້ຄລິບເຮົາໄດ້ເດີ, ເພາະວ່າຕ້ອມບໍ່ຮູ້ຈັກອີ່ຫຼີເນາະ. ຕ້ອມຮູ້ຈັກແຕ່ເຮືອພະທີ່ນັ່ງເນາະທຸກຄົນເນາະ ທີ່ຕ້ອມຮູ້ຈັກ. ສຳລັບເຮືອລຳນີ້ຕ້ອມບໍ່ຮູ້ຈັກເດີວ່າຊື່ຈັ່ງໃດເນາະ, ກໍຄອມເມັນໃຕ້ຄລິບເຮົາໄດ້ເດີທຸກຄົນ. ສຳລັບພີ່ໆ FC ຄົນໄທຫຼາຍໆຄົນທີ່ບໍ່ໄດ້ໄປເບິ່ງໄປຊົມໃນການຊ້ອມຄັ້ງນີ້ເນາະທຸກຄົນເນາະ, ກໍຝາກກົດໄລກົດແຊກັນອອກໄປເດີທຸກຄົນ ເພື່ອໃຫ້ຫຼາຍໆຄົນໄດ້ເບິ່ງໄດ້ຊົມນຳກັນເນາະທຸກຄົນ ວ່າຄວາມຍິ່ງໃຫຍ່ອະລັງການຂອງຂະບວນເຮືອພະຍຸຫາດຍາດຕາທາງຊົນລະມານຂອງໄທ ເຊິ່ງຈັດເຕັມປີນີ້ ກໍຝາກແຊກັນອອກໄປເດີ.